Put your fucking hands up! Just bounce. ເຊັ່ນວ່າ ດິນ, ນ້ຳ, ປ່າໄມ້ ແລະ ສັດປະເພດຕ່າງໆ. ສິ່ງເຫຼົ່ານັ້ນມັນໄດ້ປະກອບສ້າງໃຫ້ເປັນຊັບພະຍາກອນທຳມະຊາດອັນອຸດົມສົມບູນ. ຖ້າມະນຸດເຮົາຫາກປ່ອຍໃຫ້ສິ່ງທີ່ຢູ່ໃນທຳມະຊາດເຫຼົ່ານີ້ໄດ້ກິນຢູ່ຢ່າງສົມບູນ ຫຼື ຈະຊົມໃຊ້ ມະນຸດກໍຕ້ອງຂຸດຄົ້ນຢ່າງມີແຜນການ ແລະ ມີການອະນຸລັກ ມີການບຳລຸງ ມີການທົດແທນຢ່າງເໝາະສົມ ຈຶ່ງຈະມີຄວາມອຸດົມສົມບູນຕະຫຼອດໄປ. ແຕ່ໜ້າເສຍດາຍ ມາເຖິງປັດຈຸບັນນີ້ ທຳມະຊາດເຫຼົ່ານີ້ນັບມື້ນັບຖືກທຳລາຍຢ່າງມະຫາສານ ເຊັ່ນ ການຕັດໄມ້ທຳລາຍປ່າ ແຜນພາບແຜນການອື່ນໆ ຍ້ອນ ໃສ່ນີ້ຂຶ້ນມາ ມັນຄືຊິດົນປານໃດ. ອັນນັ້ນເຂົາກໍຍັງໄດ້ຢຸດລົດໄຟຢູ່ກາງທາງ. ບໍ່ແມ່ນເຂົາບໍ່ມີແຂກ ເຈົ້າຕ້ອງເຮັດອັນນັ້ນເນາະ ໄດ້ມັນຈຸດນີ້ມັນເປັນຈຸດ ຄືຂ້ອຍວ່າ ທາງນີ້ໄປທຸກ ນີ້ ເຈົ້າເອົາຄວາມຂ້ອຍແມ່ ຂ້ອຍຊິໄດ້ເລີຍນຳເຂົາ ສຳຖືກເຂົາ ຂ້ອຍບໍ່ຢາກເຮັດງານ ສອງມັນຢາກເຮັດລົງສະດິນ ເອົາມາເຮືອນນີ້ເຄີຍກັບເຮືອນສອນ